ເຄິ່ງເນາະ. ຕອນນີ້ລະແມ່ນຢູ່ສີຫອມເດີ້ ກຳລັງມຸ່ງໜ້າທີ່ໄປຕະຫຼາດເຊົ້າສີຫອມ. ໄປຊອກຍ່າງຫຼິ້ນຢູ່ບຶງທາດຫຼວງສາກ່ອນ. ຄົນອອກກຳລັງກາຍຫຼາຍໆ ແລະ ຖະໜົນຫົນທາງດຽວນີ້ເຂົາເຈົ້າກໍໄດ້ແປງໃໝ່ແລ້ວເດີ້ ປູຢາງໃໝ່ ລາດຢາງໃໝ່ ດຳປີ້ຄັກລະອຽດລະອໍດີແລ້ວນີ້. ຫຼັງທີ່ສີ່ແຍກໄຟແດງໄປນີ້ ເຂົາເຈົ້າກໍປູຄອນກຣີດ ຫຼືວ່າປູຊີເມັນຫັ້ນນະ. ແຕ່ຍັງບໍ່ໄດ້ແລ້ວເທື່ອດອກ. ທາງນ້ອຍນີ້ກໍວັດດົງຕື້ ວັດດິນແປງ. ຜູ້ໃດມາຂັບລົດຂັບລາງຢູ່ລາວນີ້ກໍໃຫ້ລະວັງເດີ້ ເພາະວ່າເຂົາເຈົ້າບໍ່ຈອດ ບໍ່ລໍ ບໍ່ແຢ້ວ ບໍ່ຫຍັງເລີຍ ສວດໄປເລີຍໂລດເດີ້. ໃຫ້ລະວັງ ລະວັງນຳກັນທຸກຄົນ ເອົາຄວາມປອດໄພໄວ້ສາກ່ອນ. ຂໍໂທດນຳຄລິບວ່າມືດຽວ ບໍ່ມີເຊລຟີເນາະ ມືຈັບໄປຂັບລົດນະ ມັນຢາກສັ່ນແດ່ໜ້ອຍໜຶ່ງຫັ້ນນະ. ຊ້າຍມືນີ້ກໍແມ່ນຮ້ານເບຍຝຣັ່ງ ອັນນີ້ຄົນຫຼາຍໆຢູ່ນີ້. ນີ້ຫົນທາງເຂົາເຈົ້າກໍລຽບຮ້ອຍໝົດແລ້ວເດ້ ເສັດລຽບຮ້ອຍໝົດແລ້ວ. ກຳລັງລົງໄປອະນຸສາວະລີຕະຫຼາດເຊົ້າ. ຢູ່ຂວາມືນີ້ອາດຈະເປັນໂຮງແຮມເດີ້ ໂຮງແຮມເປີດໃໝ່ ຕົວນີ້ນະ ງາມໆ ຫາກໍເປີດນີ້ແຫຼະ ປະມານ 4-5 ເດືອນ. ຕົ້ນໄມ້ແຄມທາງເຂົາເຈົ້າກໍຕັດກໍແຕ່ງຂຶ້ນມາເປັນ ໂອ້ ລະບຽບຮຽບຮ້ອຍດີງາມດີ ສະອາດສະອ້າງດີແທ້ ບັດນີ້ຖະໜົນຫົນທາງບັດນີ້ນະ. ບັດນີ້ຊ້າຍມືນີ້ຈະເປັນຮ້ານອາຫານນ້ຳພຸເດີ້ ຮ້ານອາຫານນີ້ບໍ່ເປັນຫຍັງບໍ່ ເຂົາວ່າຈັ່ງໃດ ນີ້ລະ ຝຣັ່ງນີ້ເຕັມເລີຍຢູ່ນີ້. ອັນນີ້ແມ່ນນ້ຳພຸ. ຕົງໄປນີ້ກໍແມ່ນອະນຸສາວະລີ. ຕອນນີ້ເພິ່ນບໍ່ໄດ້ເອີ້ນອະນຸສາວະລີແລ້ວ ເພິ່ນເອີ້ນປະຕູໄຊ ກໍຕ້ອງໃສ່ນຳເພິ່ນແລ້ວບັດນີ້ ປະຕູໄຊ. ຂຽວໆນີ້ອາດຈະເປັນລົດເມໃໝ່ເດີ ລົດເມແລ່ນອ້ອມວຽງຈັນ ແຕ່ວ່າກໍທົ່ວປະເທດລາວຫັ້ນລະ ເຫັນຫຼາຍໆບ່ອນຢູ່ເຂົາເຈົ້າໃຊ້ກັນ. ແຕ່ອີກບໍ່ດົນເຂົາເຈົ້າກໍຊິໃຊ້ລົດເມເຫຼືອງໃຫຍ່ຢູ່ທາງກາງຖະໜົນເລີຍ ລົດເມ. ຕອນນີ້ກຳລັງແປງກັນຢູ່ເດີ. ອີກບໍ່ດົນກໍຄືຊິໄດ້ໃຊ້ແລ້ວດອກ ລົດເມ. ທາງຊ້າຍມືນີ້ກໍແມ່ນຕະຫຼາດເຊົ້າ Morning Market ຕະຫຼາດເຊົ້າວຽງຈັນ. ນີ້ແມ່ສ່ຽວຂາຍຢາເດ້ນີ້ ຢາບຳລຸງ ຢາເບົາ ຢາບາຢອງ. ຕຶກສູງໆ ສອງຕຶກນີ້ຈະເປັນວຽງຈັນເຊັນເຕີ ຕໍ່ໄປອາດຈະເປັນພາກຊັນ ເພາະວ່າເປັນບ່ອນເຮົາເຄີຍຢູ່. ນີ້ເສັ້ນທາງນີ້ຈະເຂົ້າໄປຄູວຽງ. ຄັນໄທເອີ້ນ ຈະເອີ້ນແພລາຕິນຽມ ຕຶກໂຕນີ້ນີ້. ຫີນນາກາ ເຮົາຢູ່ທາງຫຼັງພຸ້ນ ຕຶກທາງຫຼັງ ຍັງບໍ່ເຫັນເທື່ອ. ພຸ້ນ ເຮົາຢູ່ທາງຫຼັງພຸ້ນນີ້ ສີເຫຼືອງໆ ຫຸ້ຍ ອັນນັ້ນແມ່ນເຮົາຢູ່ທາງຫຼັງຊັ້ນ 20. ອັນນີ້ຖະໜົນຄູວຽງ ຢູ່ໃນຊັອບປິງເຊັນເຕີນີ້ໃກ້ຈະເຕັມໝົດແລ້ວເດີ ເພາະວ່າມີຫຼາຍຢ່າງທີ່ວ່າເຂົາເຈົ້າຂາຍຢູ່ໃນຊັອບປິງ ກວ້າງໃຫຍ່ໄພສານດີຢູ່ຂ້າງໃນພາກຊັນ. ຈອດຊື້ເຂົ້າໃຫ້ລູກຊາຍກ່ອນ ລູກສາວກັບລູກຊາຍ ກິນເຂົ້າຫຼາຍ ສາມຖົງກໍ 600,000 ຕໍ່ອາທິດໜຶ່ງ. ເຂົ້າມາໜ້ອຍ. ອັນນີ້ນາກາຊັອບປິງເຊັນເຕີນັ້ນນະ ຢູ່ແຈນັ້ນຈະມີເທັກເດີ ຢູ່ຊັ້ນ 5 ຢູ່ທາງເທິງນັ້ນ. ເອົາ ຂໍຈົບໄວ້ແຄ່ນີ້ກ່ອນ. ມີໝາກໄມ້ຫຼາຍ ມື້ດຽວເອົາເຄື່ອງມື້ໜຶ່ງ.